ສະບາຍດີ, ມື້ນີ້ຈະມາແບ່ງປັນວິທີການຖອນເງິນຈາກ IQ Option ເນາະ, ຖອນເງິນເຂົ້າໄປ Wallet ເນາະ. ສຳລັບວິທີການຈະເປັນແນວໃດນັ້ນ ເຮົາຈະມາຕິດຕາມພ້ອມກັນເລີຍເນາະ. ອັນດັບແລກແມ່ນໃຫ້ເຮົາໄປທີ່ກົດຖອນເງິນເນາະ, ກົດເຂົ້າໄປບ່ອນລູກສອນຊີ້ລົງຮູບຄົນເນາະ ແລ້ວກົດ Withdraw Fund ນີ້ເນາະ. ໂອເຄ ແລ້ວມັນຈະພາເຮົາໄປໜ້າຖອນເງິນ. ອັນດັບແລກແມ່ນເຮົາກົດເຂົ້າໂຕຖອນເງິນຫັ້ນເນາະ ແລ້ວກໍມານີ້. ອັນດັບແລກແມ່ນເຮົາຕ້ອງເຄີຍຝາກຜ່ານບັດໂຕໃດ ແມ່ນເຮົາຕ້ອງຖອນຜ່ານບັດໂຕນັ້ນກ່ອນ. 30 ຫຼຽນເນາະ ເຮົາເຄີຍຝາກ ແລ້ວກໍຖອນເນາະ. ຫຼັງຈາກນັ້ນສ່ວນກຳໄລເຫຼືອຢູ່ 126 ຫຼຽນເນາະ. ເຮົາຈະໄປຕັ້ງຖອນທາງອັນນີ້ເນາະ, ທາງນີ້ເປັນ Wallet ເນາະ. ກ່ອນຈະຖອນເງິນໄປ Wallet ໄດ້ ແມ່ນເຮົາຕ້ອງໄດ້ທຳການຢືນຢັນບັດກ່ອນເນາະ, ແລ້ວກະກົດຢືນຢັນບັດ ແລ້ວກະວິທີຖ່າຍຮູບບັດແມ່ນປະມານນີ້ເນາະ. ທຳການບັງຕົວເລກ ຫົກຕົວເລກເນາະ ຄືຕາມຮູບນີ້ເລີຍ. ປະທາງໜ້າໄວ້ຫົກໂຕ ແລ້ວກະປະທາງຫຼັງໄວ້ສີ່ໂຕເນາະ. ແລ້ວກະວິທີການຖ່າຍຮູບບັດ ຖ່າຍໃຫ້ເຫັນບັດເບິດເຕັມໃບແນວນີ້ເນາະ ສະເພາະດ້ານໜ້າເນາະ. ສຳລັບດ້ານຫຼັງເນາະ ແມ່ນໃຫ້ບັງເລກ CVV ເນາະ ແລ້ວກະບັງຕົວເລກທີ່ເຮົາບັງທາງດ້ານໜ້າເນາະ ທີ່ມັນເປັນເລກຕົວປີ້ນນີ້ເນາະ ທີ່ເຮົາບັງດ້ານໜ້າ ທີ່ວ່າປະທາງຫຼັງໄວ້ຫົກຕົວເລກ ແລ້ວກະທາງຫຼັງສີ່ ບັງຕົວເລກຊຸມນັ້ນຫັ້ນເນາະ. ຕົວຢ່າງຄືຕາມຮູບນີ້ເລີຍເນາະ ເພາະວ່າຖ້າເຮົາບໍ່ບັງ ມັນຈະຮູດເລກບັດເຮົາຄືເກົ່າເນາະ ທີ່ເປັນດ້ານໜ້າເນາະ. ສະນັ້ນທາງຫຼັງກໍຕ້ອງໄດ້ບັງເລກຊຸມນັ້ນໄວ້ຄືກັນ. ສຳລັບການຖ່າຍກໍຕ້ອງໃຫ້ເຫັນບັດເຕັມໃບເຊັ່ນດຽວກັນເນາະ. ສຳລັບໃຜທີ່ບໍ່ແມ່ນບັດແທ້ເນາະ ທີ່ເປັນບັດສະເໝືອນຈິງເນາະ ແມ່ນໃຫ້ໄປແຄັບຂໍ້ມູນບັດແບບນີ້ເນາະ ທີ່ມັນໂຊຂໍ້ມູນບັດ. ສຳລັບຂອງເຮົານີ້ເປັນຕົວຢ່າງໃຫ້ເບິ່ງຊື່ໆເນາະ ບໍ່ແມ່ນຂໍ້ມູນຈິງ. ແລ້ວກໍບັງຕົວເລກເຊັ່ນດຽວກັນເນາະ ແບບບັດແທ້ຄືກັນເນາະ ຄືປະໄວ້ທາງໜ້າຫົກຕົວເລກ ແລ້ວກໍທາງຫຼັງສີ່ຕົວເລກ ບັງໃຫ້ມັນແບບນີ້ເດີເນາະ ຄືຕົວຢ່າງໃນຮູບນີ້ເນາະ ບໍ່ໃຫ້ມັນໄປຖືກເລກທີ່ບໍ່ບັງເນາະ ບັງສະເພາະທີ່ຕົວບັງໂລດ ເຮັດແບບປະມານນີ້ເນາະ. ແລ້ວກໍບັງເລກ CVV ເນາະ. ສຳລັບບັດທີ່ບໍ່ແມ່ນບັດແທ້ ແມ່ນໃຫ້ບັງສອງຈຸດປະມານນີ້ເນາະ ແລ້ວກໍຕາມຮູບນີ້ເລີຍເນາະ ປະມານນີ້. ແຄັບໜ້າຈໍແລ້ວກໍບັງຕົວເລກຄືອັນນີ້ເນາະ ແລ້ວກໍກົດສົ່ງເລີຍເນາະ. ສຳລັບບັດແທ້ແມ່ນໃຫ້ສົ່ງທັງດ້ານໜ້າດ້ານຫຼັງເນາະ, ແຕ່ສຳລັບບັດທີ່ເປັນບັດແນວນີ້ເນາະ ບໍ່ແມ່ນບັດແທ້ ບັດສະເໝືອນຈິງແນວນີ້ ແມ່ນໃຫ້ແຄັບໜ້າຈໍແລ້ວກໍບັງ ແລ້ວກໍຕໍ່ເລກຕາມທີ່ເຮົາ ຕົວຢ່າງຄືໃນຮູບນີ້ເນາະ ແລ້ວກໍກົດສົ່ງໄດ້ເລີຍ. ຕໍ່ໄປແມ່ນວິທີຖອນເງິນໄປ Wallet ເນາະ, ແມ່ນໃຫ້ເຮົາເລືອກ Wallet ເນາະ ແລ້ວກະທຳການລັອກອິນເຂົ້າບັນຊີ Wallet ຂອງເຮົາເນາະ ເພື່ອເຮົາຈະໄປເອົາເລກລະຫັດ ເລກບັນຊີອັນນັ້ນ Wallet ຂອງເຮົາເນາະ. ເລກບັນຊີທີ່ເປັນບັນຊີ US ດອນລານີ້ເນາະ ທີ່ຂຶ້ນຕົ້ນດ້ວຍຕົວ U ນີ້ເນາະ ເຮົາທຳການກັອບປີ້ໄປເລີຍເນາະ. ວາງທີ່ນີ້ເນາະ 866353751392 866353751392. ໂອເຄ ໃສ່ຈຳນວນເງິນເນາະ ແລະຢ່າລືມເນາະ ຕ້ອງບໍ່ມີຫຍ້າວ່າງເນາະ ລົບອອກໃຫ້ເບິດ. ຕ້ອງບໍ່ເວັ້ນວ່າງເນາະ ນີ້ ຂຽນຕິດກັນເລີຍ 866353751392 ກົດເບິ່ງດີໆເນາະ 866353751392 866353751392 8663537513 ເຮົາຈະຖອນຢູ່ 106 ເນາະ. ໂອເຄ ຄ່າທຳນຽມຢູ່ 2.108 ປະໄວ້ທ່ຽງຕອນນິດໜຶ່ງເນາະ. ດຽວກວດເບິ່ງອີກຄັ້ງ 866353751392 866353751392 ໂອເຄ ເຫັນວ່າຖືກຕ້ອງແລ້ວ ກົດຖອນເລີຍເນາະ. ຮຽບຮ້ອຍເນາະ. ຕໍ່ໄປດຽວມາເບິ່ງ ອັນຍັງເຫຼືອຢູ່ 18 ຫຼຽນເນາະ. ນີ້ ທີ່ເຮົາຖອນມື້ນີ້ມັນຈະຂຶ້ນອັນນີ້ຢູ່ນີ້ເນາະ. ຖອນຜ່ານ Mastercard 30 ແລ້ວກໍຖອນຜ່ານ ຕົວນີ້ເປັນກຳໄລເນາະ ຕົວນີ້ເປັນຕົວທີ່ເຮົາຝາກ ເຮົາເຄີຍຝາກຜ່ານບັດເນາະ 30 ຫຼຽນ. ຫ້າມຍົກເລີກເນາະ ຕ້ອງລໍອັນນີ້. ເຮົາໄປເບິ່ງໃນບັນຊີນີ້ ເງິນເຮົາຈະເຫຼືອເທົ່ານີ້ແຫຼະເນາະ ຖືກຖອນອອກໄປແລ້ວ. ໂອເຄ ສຳລັບການຖອນເງິນກໍຈະປະມານນີ້ເນາະ. ຢ່າລືມເນາະ ຝາກຜ່ານບັດເທົ່າໃດແມ່ນສາມາດຖອນໄດ້ເທົ່ານັ້ນ. ສ່ວນກຳໄລສ່ວນຕ່າງແມ່ນຕ້ອງໄປຖອນທາງ Wallet ເນາະ. ແຕ່ສຳລັບໃຜຝາກຜ່ານ Wallet ແມ່ນສາມາດຖອນຜ່ານ Wallet ໄດ້ເລີຍ. ຖອນຜ່ານ Wallet ແມ່ນຈະເຂົ້າໄວເນາະ. ຖ້າອະນຸມັດປັບກໍແມ່ນເງິນເຂົ້າໂລດ, ແຕ່ຖ້າຖອນຜ່ານບັດແມ່ນຈະເຂົ້າພາຍໃນ ຫຼັງຈາກການອະນຸມັດໄປແມ່ນ 3 ວັນເນາະ, ບໍ່ນັບເສົາອາທິດ. ສົມມຸດວ່າອະນຸມັດວັນສຸກພຸ້ນ ເງິນຈະເຂົ້າຢູ່ລະຫວ່າງວັນຄານເນາະ ປະມານນີ້ເນາະ. ສຳລັບການຖອນເງິນກໍຈະປະມານນີ້ເນາະ. ໂອເຄ ຫຼັງຈາກທີ່ເຮົາທຳການຖອນເງິນຈາກ IQ Option ໄປ Wallet ແລ້ວເນາະ, ຕໍ່ໄປແມ່ນໃຫ້ເຮົາທຳການຖອນຈາກ Wallet ໄປ Binance ເນາະ. ໃຫ້ເຮົາທຳການ login ເຂົ້າບັນຊີ Wallet ເຮົາເລີຍເນາະ. ໂອເຄ ຫຼັງຈາກທີ່ເຮົາ login ເຂົ້າມາ Wallet ເຮົາແລ້ວເນາະ, ແມ່ນຕໍ່ມາແມ່ນໃຫ້ເຮົາໄປນີ້ ນີ້ Buy Crypto ຢູ່ນີ້ເນາະ Buy Crypto. ຕາມແຕ່ເກົ່າແມ່ນມັນຈະມີການຜູກບັນຊີ Binance ກັບອັນນີ້ຂອງເຮົາເນາະ. ເຮົາກົດ Buy ປັບແມ່ນມັນຈະໄປ Binance ແຕ່ຕອນນີ້ບໍ່ແມ່ນເນາະ. ເຮົາຕ້ອງໃຊ້ວິທີໃໝ່ເນາະ. ຫຼັງຈາກເຂົ້າມາ Buy Crypto ນີ້ແລ້ວ ມັນກະອັນນີ້ເນາະ With Wallet ນີ້ເນາະ. ເຮົາເລື່ອນລົງມານີ້ ຕົວນີ້ມັນຈະເລືອກບັນຊີທີ່ເຮົາມີເງິນຢູ່ແລ້ວເນາະ. ຖ້າມັນບໍ່ເລືອກບັນຊີມີເງິນ ແມ່ນເຮົາກົດເລືອກອັນນີ້ຢູ່ນີ້ເນາະ ມັນຈະມີອັນນີ້. ປົກກະຕິແລ້ວມັນຈະເປີດມາເປັນໜ້າເຮົາມີເງິນຢູ່ແລ້ວ. ຕໍ່ມາແມ່ນໃຫ້ໃສ່ຈຳນວນເງິນທີ່ເຮົາຈະຖອນໄປເນາະ, ເຮົາຈະຖອນປະມານ 106 ຫຼຽນເນາະ. ໂອເຄ ຫຼັງຈາກນີ້ເຮົາມາເລືອກເຄືອຂ່າຍອັນນີ້ເນາະ, ເປັນຈຳນວນເງິນທີ່ເຮົາຈະຖອນນີ້ເນາະ, ເລືອກເປັນອັນນີ້ເນາະ USDT ເນາະ. ແຕ່ເກົ່າແມ່ນເຮົາເລືອກ USDT TRC20 ເນາະ ແຕ່ເກົ່ານີ້ ຈຶ່ງເຮົາ ຄ່າທຳນຽມປັດຈຸບັນມັນຈະແພງຫຼາຍເນາະ 6.50 ແຕ່ຊິແນະນຳເປັນໂຕນີ້ເນາະ ເປັນ USDT ນີ້ BEP20 ຫຼືວ່າ BSC ນີ້ເນາະ Binance Smart Chain ນີ້ເນາະ. ນີ້ ຄ່າທຳນຽມມັນຈະຢູ່ປະມານ 1.52 ນີ້ເນາະ ຢ່າງທີ່ມັນບອກໃນນີ້ ຄ່າບໍລິການມັນນີ້ 1 ຫຼຽນ ແລ້ວກໍບວກອີກ 0.5% ເນາະ. ເປັນຂອງອັນນີ້ ຄ່າທຳນຽມທີ່ເຂົາເກັບ ແຕ່ວ່າຄ່າເຄືອຂ່າຍເຮົາ ອັນນີ້ມັນບໍ່ໄດ້ເສຍເນາະ. ແຕ່ກີ້ໂອນຜ່ານ TRC20 ແມ່ນເສຍຢູ່ປະມານ 1 ຫຼຽນເນາະ ແຕ່ວ່າຟຣີ ແຕ່ວ່າຄ່າທີ່ເຮົາເສຍນີ້ເປັນຄ່າທຳນຽມຂອງອັນນີ້ເນາະ ຂອງອັນນີ້ wallet ຕ່າງຫາກເນາະ. ໂອເຄ ຫຼັງຈາກທີ່ອັນນີ້ເນາະ ເປີດມາ Buy Crypto ໃສ່ຈຳນວນເງິນ ແລ້ວກະເລືອກໂຕນີ້ເປັນ USDT BEP20 ເນາະ ຫຼືວ່າ BSC ນີ້ເນາະ Binance Smart Chain. ຈາກນັ້ນແມ່ນເຮົາເອົາທີ່ຢູ່ໃນ Binance ເຮົານີ້ເນາະ ມາໃສ່ນີ້ເນາະ ທີ່ຢູ່ກະເປົາ. ຢ່າລືມເນາະ ໂຕນີ້ຖ້າເຮົາເລືອກເປັນ USDT BEP20 ຫຼືວ່າ BSC ໃນທີ່ຢູ່ໃນ Binance ເຮົາກໍຕ້ອງເປັນເຄືອຂ່າຍດຽວກັນເນາະ ຕ້ອງເປັນ BSC ນີ້ຄືກັນເນາະ ຫຼືວ່າ BEP20 ນີ້ເນາະ. ຢ່າລືມເນາະ ຕ້ອງເລືອກໃຫ້ຖືກ. ໃຜທີ່ເຄີຍຖອນແຕ່ເກົ່າແມ່ນເປັນ TRC20 ໂຕນັ້ນມັນບໍ່ໄດ້ໃຊ້ເນາະ ຫຼືວ່າເຮົາສາມາດເລືອກເບິ່ງກໍໄດ້ ໂຕໃດຄ່າທຳນຽມຖືກ ແມ່ນເຮົາເລືອກເອົາໂຕນັ້ນເນາະ. ນີ້ ໂຕນີ້ນີ້ ເຮົາລອງເລືອກເບິ່ງກໍໄດ້. ແຕ່ສັງເກດເບິ່ງຄ່າ ມັນຈະຂຶ້ນອັນນີ້ໃນນີ້ເນາະ ນີ້ເດີ. ຢ່າລືມເນາະ ຕ້ອງເລືອກໃຫ້ຖືກ ເລືອກໂຕນີ້ເທົ່າໃດ ແລ້ວກໍກະເປົາທີ່ເຮົາຈະເອົາໄປໃສ່ຕ້ອງເປັນທີ່ຢູ່ດຽວກັນນີ້. ຖ້າເປັນ TRC20 ມັນຈະເສຍໄປຢູ່ 6 ຫຼຽນພຸ້ນເນາະ. ຊຶ່ງຕ້ອງເລືອກໃຫ້ດີເນາະ. ທີ່ແນະນຳແມ່ນຕ້ອງຈື່ເນາະ USDT ຫຼື BEP20 ນີ້ເນາະ BSC ນີ້ ຄ່າທຳນຽມຈະປະມານນີ້ເນາະ. ໂອເຄ ຫວັງວ່າຈະບໍ່ງົງເນາະ. ເຂົ້າ Buy Crypto ແລ້ວກະນີ້ ໃສ່ຈຳນວນເງິນ ແລ້ວກະມາເລືອກ Digital Asset ເປັນອັນນີ້ເນາະ ເວົ້າຊ້ຳໆ ທີ່ຢູ່ໂຕນີ້ແມ່ນເຮົາເອົາມາຈາກ Binance ເນາະ. ໂອເຄ ເຮົາເປີດໄປ Binance ແລ້ວກະທຳການເຂົ້າສູ່ລະບົບໃຫ້ມັນຮຽບຮ້ອຍເນາະ. ໂຕນີ້ແມ່ນເຮົາຢູ່ໃນບັນຊີເຮົາແລ້ວ. ໂອເຄ ຫຼັງຈາກເປີດມາໜ້ານີ້ເນາະ ຫຼັງຈາກທີ່ເຮົາທຳການ Login ເຂົ້າບັນຊີເຮົາແລ້ວເນາະ ເຂົ້ານີ້ເນາະ Deposit ຖ້າໃຜໃຊ້ຜ່ານມືຖືກະເປີດເຂົ້າກະເປົານີ້ກໍໄດ້ເນາະ ຫຼືວ່າຖ້າເຫັນຄຳສັ່ງໂຕນີ້ຢູ່ໃສ ແມ່ນກົດເຂົ້ານີ້ເລີຍກໍໄດ້ເນາະ Deposit ແລ້ວກໍມາເລືອກນີ້ເນາະ Deposit Buy Crypto ນີ້ເນາະ ເພື່ອເຮົາຈະໄປເອົາກະເປົາເຮົາເນາະ ແລ້ວກໍເລືອກອັນນີ້ ປ່ຽນ Search Coin ເນາະ ມັນຂຽນໃສ່ນີ້ ເຮົາຂຽນໃສ່ໂລດ USDT ເນາະ. ນີ້ ມັນຂຶ້ນໃຫ້ເຮົາເລີຍ ເຮົາກົດນີ້ ເລືອກນີ້ເລີຍ. ຈາກນັ້ນເລືອກເຄືອຂ່າຍນີ້ເນາະ Select Network ນີ້ເນາະ. ຢ່າລືມເນາະ ທີ່ເຮົາເລືອກນີ້ Binance Smart Chain ເນາະ BEP20 ທາງນີ້ເຮົາກໍຕ້ອງເລືອກໃຫ້ມັນຄືກັນເນາະ. ຄອມຊ້າເນາະ ກົດແລ້ວບໍ່ໄປ. ນີ້ແມ່ນໂຕນີ້ເນາະ ເຮົາເລືອກນີ້ ເຮົາເລື່ອນເບິ່ງກໍໄດ້ນີ້ ໂຕນີ້ ເພາະວ່າເຮົາເລືອກເປັນ BSC ນີ້ເນາະ BEP20 ນີ້ ເຮົາກົດເລືອກນີ້. ນີ້ ຫຼັງຈາກທົບທວນອີກເທື່ອໜຶ່ງເນາະ ເລືອກຫຼຽນນີ້ເປັນ USDT ແລ້ວກໍເຄືອຂ່າຍນີ້ແມ່ນເຮົາເລືອກ BEP ເພາະວ່າໂຕນັ້ນເຮົາເລືອກເປັນ BEP20 ເນາະ ຫຼືວ່າ BSC ນີ້ເນາະ. ຈາກນັ້ນນີ້ມັນຈະຂຶ້ນທີ່ຢູ່ໃຫ້ເຮົາຢູ່ນີ້ເນາະ ນີ້ ແມ່ນເຮົາ copy ໂຕນີ້ໄປເລີຍໂລດນີ້ ກົດ copy copy ແລ້ວເຮົາເປີດມາ wallet ເຮົາ ແລ້ວມາວາງໃສ່ນີ້ເລີຍເນາະ. 279 ເຮົາກວດເບິ່ງເທື່ອໜຶ່ງກໍໄດ້ ເລກທາງໃຕ້ມັນ 279 ໂອເຄ ຖືວ່າຖືກຕ້ອງແລ້ວເນາະ. ເຮົາຖອນຢູ່ 106 ຫຼຽນ ເສຍຄ່າທຳນຽມໄປ 1.52 ເຮົາຈະໄດ້ຢູ່ປະມານ 104.48 ຫຼຽນເນາະ. ອັນນີ້ເຮົາຂຽນຫຼືບໍ່ຂຽນກໍໄດ້ ໂຕນີ້ເຮົາຈະຂຽນໃສ່ວ່າ ຈາກນັ້ນກົດຖອນເລີຍເນາະ. ແລ້ວກໍ confirm ເນາະ. ໂອເຄ ຖືວ່າມັນບອກວ່າ the fund has been successful sent ຖືກສົ່ງສຳເລັດແລ້ວເນາະ. ນີ້ ເງິນເຮົາຈະເຫຼືອຢູ່ 0.99 ດຽວເຮົາໄປເບິ່ງໃນ Binance ເຮົາເນາະ ບັດນີ້ເນາະ. ເຮົາໄປເປີດເບິ່ງກະເປົາເຮົາ. ລໍແປັບເນາະ ຄອມມັນຢາກຄ້າງຈັກໜຶ່ງ ເພາະວ່າເຮົາເປີດຫຼາຍ. ເງິນເຮົາຍັງບໍ່ທັນເຂົ້າເນາະ ມີແຕ່ 1 ຫຼຽນ. ເຮົາມາເບິ່ງຢູ່ນີ້ກໍໄດ້ເນາະ ມັນຈະຢູ່ບັນຊີອັນນີ້ເນາະ ຢູ່ funding ນີ້ເນາະ. ຍັງບໍ່ທັນເຂົ້າເນາະ. ຕ້ອງລໍຖ້າຄາວໜຶ່ງເນາະ. ຕ່ວ່າທາງນີ້ມັນສົ່ງເງິນເຮົາໄປຮຽບຮ້ອຍເນາະ. ດຽວເຮົາລອງຣີເຟຣຊໄປ. ໂອເຄ ເຮົາໄດ້ຮັບອີເມວແຈ້ງແລ້ວເນາະວ່າມີເງິນເຂົ້າແລ້ວ, ເຮົາຣີເຟຣຊເບິ່ງເນາະ. ນີ້ເຂົ້າແລ້ວເນາະ, ເຮົາຖອນມາ 106 ຫຼຽນເນາະ. ນີ້ຖືວ່າໄດ້ຮັບເງິນຮຽບຮ້ອຍແລ້ວເນາະ. ສຳລັບການຖອນເງິນຈາກວໍເລັດໄປໄບແນນກໍຈະປະມານນີ້ເນາະ. ໂອເຄ ຫຼັງຈາກທີ່ເຮົາຖອນເງິນເຂົ້າມາບັນຊີໄບແນນເຮົາແລ້ວເນາະ, ນີ້ເປັນ USDT ເນາະ. ຕໍ່ໄປເຮົາມາທຳການຖອນເງິນອອກຈາກໄບແນນໄປບັນຊີທະນາຄານເຮົາເນາະ. ວິທີການຖອນແມ່ນເຮົາໄປນີ້ເນາະ ເທຣດ ແລ້ວກໍເລືອກ P2P ນີ້ເນາະ. ໂອເຄ ຫຼັງຈາກມາໜ້ານີ້ແລ້ວເນາະ, ຖ້າຂອງໃຜບໍ່ເປັນລາວແມ່ນໃຫ້ປ່ຽນນີ້ເປັນລາວເນາະ. ເຮົາຈະເລືອກຂາຍເນາະ, ຢ່າລືມເນາະ ຕ້ອງຢູ່ນີ້ເນາະ ເປັນ P2P ບໍ່ແມ່ນນີ້ເນາະ. ນີ້ ເຮົາເລືອກນີ້ເປັນ P2P ເນາະ. ຖ້າໃຜກົດເຂົ້າມາແລ້ວມັນກົດເທຣດ ເທຣດແລ້ວມັນບໍ່ຢູ່ນີ້ ແມ່ນໃຫ້ກົດເລືອກນີ້ເນາະ. ຄອມເຮົາມັນຢາກຊ້າຈັກໜ່ອຍ ແຕ່ກໍຂະຫຍັນກົດໄປບ່ອນໃໝ່ເຫຼືອເກີນ. ໂອເຄ ຫຼັງຈາກນັ້ນນະ ເບິ່ງນີ້ເນາະ ລາວກີບ ແລ້ວກໍເຮົາເລືອກນີ້ກໍໄດ້ນີ້ ມາປ່ຽນນີ້ ການຊຳລະເປັນ BCL ເນາະ. ນີ້ ແລ້ວກະປ່ຽນນີ້ເປັນເຊລເນາະ ເພາະວ່າເຮົາຈະຂາຍເນາະ. ຢ່າລືມເນາະ ຕ້ອງເລືອກໃຫ້ຖືກ. ເຮົາຕ້ອງເບິ່ງເງື່ອນໄຂຂະ ຜູ້ນີ້ນີ້ເບິ່ງລາຄາ ມັນຈະຂຶ້ນຢູ່ນີ້ດອກ ເຮົາຜ່ານເງື່ອນໄຂ 2 ລ້ານຫາ 8 ລ້ານເນາະ ລິມິດ. ແຕ່ວ່າເຮົາຂາຍກັບຜູ້ນີ້ບໍ່ໄດ້ເນາະ ມັນຖືກອັນນີ້. ຜູ້ນີ້ແຮງຫຼາຍ ເຂົາຮັບຊື້ຢູ່ 250 ລ້ານເນາະ 5,000 ລ້ານ ເຮົາຂາຍບໍ່ໄດ້ເນາະ ເພາະເຮົາມີແຕ່ 100 ດຽວ. ເຮົາຕ້ອງເລືອກຜູ້ເຮົາອັນນີ້ເນາະ ຜູ້ນີ້ກໍ 500 ລ້ານ. ຜູ້ນີ້ 3 ລ້ານ ຜູ້ນີ້ນີ້ໄດ້ເນາະ. ລາຄາຢູ່ທີ່ 21.833 ເນາະ 2 ລ້ານຫາ 40 ລ້ານ ເຮົາຂາຍໃຫ້ຜູ້ນີ້ກໍໄດ້. ແຕ່ວ່າເຮົາເຄີຍຂາຍກັບຜູ້ນີ້ເນາະ ເອົາ ເລືອກຜູ້ນີ້ກໍໄດ້ນີ້ ເລືອກຜູ້ທີ່ເຮົາມັກເນາະ. ເບິ່ງການເຄື່ອນໄຫວອັນນີ້ຂອງເຂົານີ້ເນາະ ວ່າຖ້າຂາຍມາຈັກອໍເດີ ແລ້ວກະເບິ່ງການຂາຍສຳເລັດນີ້ເນາະ ຊື້ຂາຍສຳເລັດນີ້ປະມານ 98 ເປີເຊັນ. ນີ້ເຮົາຈະເລືອກຜູ້ນີ້ ແລ້ວກໍເບິ່ງເງື່ອນໄຂເຂົານີ້ເນາະ ຜູ້ນີ້ 10 ລ້ານ ເຮົາບໍ່ຜ່ານຢູ່ແລ້ວເນາະ 10 ລ້ານຫາ 21 ລ້ານ ຂອງເຮົາມີແຕ່ປະມານ 2 ລ້ານນີ້ເນາະ. ນີ້ເຮົາຊິຂາຍໃຫ້ຜູ້ນີ້ ເຮົາກົດເຊລເລີຍ. ໂອເຄ ໃນມືຖືມັນຈະງ່າຍກວ່ານີ້ເນາະ. ເຮົາຂາຍເບິດເລີຍເນາະ ເລືອກ ນີ້ ດຽວ ມັນເສດຫຼາຍ ດຽວເຂົາຈະໂອນໃຫ້ເຮົາຫຍັງ ເຮົາປະມານ 2 ລ້ານ 3 ກໍໄດ້ເນາະ ເຮົາຂຽນເອົາເລີຍກໍໄດ້ຢູ່ນີ້ 2 ລ້ານ 3 ແສນເນາະ ຂຽນໃສ່ເລີຍໂລດ ໜ່ວຍ ສິບ ຮ້ອຍ ພັນ ໝື່ນ ແສນ ລ້ານ ໂອເຄ ເຮົາຈະຂາຍຢູ່ 2 ລ້ານ 3 ເນາະ ເຮົາຊິໃສ່ເປັນຈຳນວນ USDT ກໍໄດ້ ຫຼືວ່າໃສ່ຈຳນວນກີບກໍໄດ້ນີ້ ເປັນບັນຊີທະນາຄານເຮົາເນາະ. ຫຼັງຈາກນັ້ນກະກົດເຊວເລີຍເນາະ. ຖ້າເປັນໃນມືຖືແມ່ນຈະງ່າຍກວ່ານີ້ເນາະ ຈະເບິ່ງງ່າຍ ຄຸ້ນເຄີຍນີ້. ໂອເຄ ຈະພາເຮົາມາໜ້ານີ້ເນາະ. ບໍ່ ອັນນີ້ກໍໄດ້ກົດຂ້າມໄປເລີຍ. ເຮົາຕ້ອງເບິ່ງບັນຊີຂອງເຮົາເນາະ ເຂົາໂອນເງິນມາໃຫ້ເຮົາປະມານ 2,300,000 ເນາະ ເຮົາຈັ່ງກົດປ່ອຍເນາະ. ຈະຂຶ້ນຂໍ້ມູນບັນຊີເຮົາຢູ່ນີ້ເນາະ. ໃຫ້ 500,000 ກໍ ເຂົາບອກວ່າເຂົາໂອນເງິນມາໃຫ້ເຮົານີ້ເນາະ ເຮົາຕ້ອງໄປກວດເບິ່ງກ່ອນເນາະ ຈຶ່ງກົດຕົວນີ້ເນາະ. ເບິ່ງບັນຊີອັນນີ້ເຮົາ ຍາມແລງໆນີ້ຍາກແດ່ຈັກໜ້ອຍເນາະ ມັນບໍ່ BCL ບໍ່ມັກແຈ້ງເຕືອນເງິນເຂົ້າແລ້ວກໍບໍ່ອັນນີ້ເນາະ. ເຮົາໄປເບິ່ງບັນຊີທະນາຄານເຮົາເນາະ. ທາງເຂົາກໍບອກວ່າເຂົາຈ່າຍແລ້ວເນາະ. ໂອເຄ ຫຼັງຈາກເຮົາໄປເບິ່ງບັນຊີອັນນີ້ເຮົາແລ້ວເນາະ ມັນຈະມີວ່າຮັບເງິນໂອນອັນນີ້ມາແລ້ວ. ຈາກນັ້ນແມ່ນເຮົາກົດຕົວນີ້ເນາະ ນີ້ Payment Receipt ອັນນີ້ເນາະ ນີ້ກົດນີ້. ນີ້ ຄລິກຕົວນີ້ເນາະ ນີ້ I have verified that I received 2,300,000 in my account from the buyer. ໂອເຄ ກົດອັນນີ້ເນາະ I have ອັນນີ້ ແລ້ວກໍ confirm ເນາະ ປ່ອຍຫຼຽນ. ຈາກນັ້ນໃຫ້ເຮົາຢືນຢັນອັນນີ້ເນາະ ອັນນີ້ມັນຈະບໍ່ໄດ້ເນາະ. ເຮົາ ຖ້າເຮົາຜ່ານໂທລະສັບແມ່ນເຮົາຈະ verify ໄວ້ສະບາຍເລີຍເນາະ ແຕ່ວ່າໃນຄອມມັນບໍ່ ອັນນີ້ເຮົາ verify ຜ່ານອັນນີ້ ລະຫັດອີເມວເນາະ ມັນສົ່ງລະຫັດອັນນີ້ມາໃຫ້ເຮົາທາງອີເມວເນາະ. 410625 ເນາະ verify ແບບນີ້ກໍໄດ້ 625 ເນາະ 410625 ໂອເຄ. ຮຽບຮ້ອຍເນາະ ຖືວ່າການຂາຍສຳເລັດແລ້ວ. ຖ້າຂາຍໃນມືຖືມັນຈະງ່າຍເນາະ ເພາະວ່າຖ້າໂທລະສັບເຮົາມີສະແກນລາຍນິ້ວມື ເວລາທີ່ຢືນຢັນອັນນີ້ ສະແກນລາຍນິ້ວມືສະບາຍເລີຍ. ນີ້ສຳບາຍ ຖືວ່າສຳເລັດແລ້ວເນາະ. ກົດອອກເລີຍ. ໂອເຄ ດຽວເຮົາໄປເບິ່ງເງິນເຮົາເນາະ ມັນຊິເຫຼືອເທົ່າໃດ. ເມື່ອກີ້ມີຢູ່ 106 ເນາະ. ຫຼືອແຕ່ໜຶ່ງຫຼຽນເນາະ ຖືວ່າ ນີ້ ການຂາຍໂອນເງິນໄປບັນຊີລາວກໍຈະປະມານນີ້ເນາະ. ເຮົາຈະບໍ່ໄດ້ໂຊບັນຊີໂທລະສັບໃຫ້ເບິ່ງເນາະ.